ພື່ອສ້າງຄວາມສະດວກສະບາຍໃນການເດີນທາງ ແລະ ຮອງຮັບໂຄງການລົດເມດ່ວນ BRT ເພື່ອຫຼຸດຜ່ອນບັນຫາການຈະລາຈອນຕິດຂັດໃນເຂດໃຈກາງຕົວເມືອງ, ເລີ່ມປະຕິບັດແຕ່ວັນທີ 28 ກຸມພາ 2026 ນີ້ເປັນຕົ້ນໄປ. ເກົ້າເສັ້ນທາງຫຼັກທີ່ມີການປ່ຽນແປງ. ໜຶ່ງ, ຖະໜົນດອນຈັນ ແຄມຂອງ ປ່ຽນຈາກທິດທາງດຽວເປັນສອງທິດທາງ. ສອງ, ຖະໜົນຟ້າງຸ່ມ ປ່ຽນຈາກທິດທາງດຽວຂາຂຶ້ນເປັນທິດທາງດຽວຂາລົງ. ສາມ, ຖະໜົນເຈົ້າອະນຸ ປ່ຽນຈາກທິດທາງດຽວຂາລົງເປັນທິດທາງດຽວຂາຂຶ້ນ. ສີ່, ຖະໜົນຝຣັ່ງຊົວຢິນ, ຖະໜົນເສດຖາທິລາດ, ຖະໜົນມັນທາຕຸລາດ ແລະ ຖະໜົນປາງຄຳ ປ່ຽນຈາກທິດທາງດຽວເປັນສອງທິດທາງ. ຫ້າ, ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ ຈາກເດີມເປັນທິດທາງດຽວ ປ່ຽນເປັນສອງທິດທາງ. ຫົກ, ຖະໜົນມັນທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ ຈາກເດີມເປັນທິດທາງດຽວ ປ່ຽນເປັນສອງທິດທາງ. ເຈັດ, ຖະໜົນກາລີນີ ປ່ຽນຈາກທິດທາງດຽວຂາລົງເປັນສອງທິດທາງ. ແປດ, ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນສອງທິດທາງ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ຂຶ້ນລົງໄດ້. ເກົ້າ, ຖະໜົນລ້ານຊ້າງ ປ່ຽນເປັນສອງທິດທາງ, ມີເລນສະເພາະສຳລັບ BRT. ຂໍໃຫ້ຜູ້ຂັບຂີ່ທຸກທ່ານ ກະລຸນາສັງເກດປ້າຍສັນຍານຈະລາຈອນ ແລະ ເຄື່ອງໝາຍທາງຢ່າງລະອຽດ, ປະຕິບັດຕາມການແນະນຳຂອງເຈົ້າໜ້າທີ່ຕຳຫຼວດຈະລາຈອນທີ່ປະຈຳຢູ່ແຕ່ລະຈຸດ, ຮ່ວມກັນສ້າງຄວາມເປັນລະບຽບຮຽບຮ້ອຍການສັນຈອນໃໝ່ ເພື່ອວຽງຈັນທີ່ທັນສະໄໝ ແລະ ໄປມາຫາສູ່ກັນໄດ້ສະດວກກວ່າເກົ່າ.